ຕ່ວ່າຊິບຸກທາງໃນກ່ອນແມ່ນບໍ່ນ້ອງ? ບຸກທາງໃນກ່ອນເດ້ນີ້ເນາະ. ນອກ ນອກ ນອກບໍ່? ເອົານອກກ່ອນ. ເອົານອກກ່ອນບໍ່? ເອົາງາມໄວ້ກ່ອນ. ເອົາງາມໄວ້ກ່ອນ ແບບວ່າເຂົາເອີ້ນວ່າງາມທາງນອກ ທາງໃນເປັນໝາກເດືອຕິ. ໂອ້ ຄືວ່າແບບນັ້ນບໍ່ຊົງ? ເອົາໄວ້ແລ້ວກ່ອນ. ເອົາ ເຈົ້າຕີຄວາມໝາຍດູ ເປັນຫຍັງເພິ່ນຄືເອີ້ນແບບນີ້? ເອົາທາງນອກໝາກເດືອມັນກ້ຽງເດ້. ທາງໃນມີແຕ່ຍຸງແຕ່ຍິງ. ໂອ້ໂຫ ເອົາຄວາມຈິງເລີຍນີ້ເນາະ. ກ່ອນ ເຫັນວ່າກໍໄດ້ເນາະ. ຂູດຈົນໝົດເນາະ. ຈົ່ງໄວ້ພໍກໍ່ບັນດົງບັນໄດນຳແດ່ ເຫັນວ່າກໍໄດ້. ພໍໄດ້ອັນນ່າ ແມ່ນ ພໍໄດ້ກໍ່ໃສ່ບັນໄດກໍຈະວ່າໄດ້ຢູ່ຈັກແຖວນີ້ເນາະ. ຈັ່ງວ່າໄດ້ຕິ ຄືນ້ອຍແທ້ເນາະ. ນີ້ນະ ເນາະ ນີ້ນະ. ເອົ້າ ເຊີມ ເອີບ ເອີບ ໂອ້ ຂີ້ດິນຫຼາຍແທ້ນີ້. ໂອ້ ມາ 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 ມາເລີຍຊ່າງແກ້ວເນາະ. ຮອດເລີຍເນາະ. ຮອດເຊີຍ. ໂອ້ ນ້ຳໜ້ອຍດຽວໜຶ່ງນີ້ເນາະ. ນອກນັ້ນ ໂອ້ຍ ນີ້ໆ ໂອ້ ແບບນີ້ເນາະ. ວຶບ ມາ. ພີ່ນ້ອງ FC ທຸກໆທ່ານ ມື້ນີ້ວັນນີ້ບ່າວຈິດເອງຊິມາອັບເດດເນາະ ເຮືອນຂອງທາງນ້ອງຖ້ວຍທອງ ບາດນີ້ກໍໄດ້ ທາງນ້ອງໆເພິ່ນເນາະ ກຳລັງຢູ່ໃນຂັ້ນຕອນຂອງການຮ່ອນຊາຍເນາະ ຮ່ອນຊາຍ ພະຍາຍາມເອົາຂີ້ດິນກອງນີ້ໃຫ້ມັນເບິດວ່າຊັ້ນ ເບິດ ອັນນີ້ກໍຄືຊິໂຈະກ່ອນເນາະ ເພາະວ່າກອງຂີ້ດິນນີ້ມັນກະຖືວ່າບໍ່ພຽງພໍສຳລັບການໂບກເຮືອນ ແຕ່ວ່າຊິບຸກທາງໃນກ່ອນແມ່ນບໍ່ນ້ອງ? ບຸກທາງໃນກ່ອນເດ້ນີ້ເນາະ. ນອກ ນອກ ນອກບໍ່? ເອົານອກກ່ອນ. ເອົານອກກ່ອນບໍ່? ເອົາງາມໄວ້ກ່ອນ. ເອົາງາມໄວ້ກ່ອນ ແບບວ່າເຂົາເອີ້ນວ່າງາມທາງນອກ ທາງໃນເປັນໝາກເດືອຕິ. ໂອ້ ຄືວ່າແບບນັ້ນບໍ່ຊົງ? ເອົາໄວ້ແລ້ວກ່ອນ. ເອົາ ເຈົ້າຕີຄວາມໝາຍດູ ເປັນຫຍັງເພິ່ນຄືເອີ້ນແບບນີ້? ເອົາທາງນອກໝາກເດືອມັນກ້ຽງເດ້. ທາງໃນມີແຕ່ຍຸງແຕ່ຍິງ. ໂອ້ໂຫ ເອົາຄວາມຈິງເລີຍນີ້ເນາະ. ງາມທາງນອກ ທາງໃນເປັນໝາກເດືອ ເພິ່ນວ່າ ພີ່ນ້ອງເອີຍ. ໂອ້ ເອົາຄຳໂບລານເພິ່ນກໍເອົາຄຳເວົ້ານີ້ກໍເອົາຄວາມຈິງມາວ່າໂລດນະເນາະ. ຮຶບ ລະວັງເດີ ຂ້ອຍເປັນຫ່ວງເຈົ້າດຽວນີ້ເນາະ. ບຸ້ມລົງໄປຊິ ໂອ້ຍເນາະ ຄຳລົງທັງສອງຂ້າງໃຄແນ່ເດ້ລະ. ຄຳລົງຂ້າງໜຶ່ງ ຂ້າງໜຶ່ງຕົກຂ້າງນີ້ ກໍຄິດສະພາບໂລດນະ ຈັກມັນຊິເປັນອີຫຍັງເນາະ. ໂອ້ ເນາະ ຊຽນເດີ ດຽວນີ້ເດີເນາະ. ບໍ່ສັ່ນຄືແຕ່ເກົ່າແລ້ວດຽວນີ້ ພີ່ນ້ອງເອີຍເນາະ ບໍ່ສັ່ນແລ້ວດຽວນີ້ເນາະ. ສະບາຍ ສະບາຍຜູ້ຕັກ. ຫັງນ້ຳນີ້ບໍ່ລົ້ນຕິ ນ້ຳນີ້ຕິ ລົ້ນບໍ່ເນາະ ລົ້ນຢູ່ບໍ່? ບັດມັນເຕັມນະ ມັນລົ້ນຕິ. ແມ່ນ ຄັນນ້ຳອອກກໍຖືວ່າໃກ້ຊິເຕັມແລ້ວ. ພວກອອກແລ້ວ. ຫາກທາງລຸ່ມພຸ້ນນະບໍ່ມີນ້ຳເນາະ. ເຖິງແລ້ວນີ້ ເຖິງແລ້ວ. ໃກ້ແລ້ວຊະເນາະ. ນີ້ເດ້ ຍັງເທົ່ານີ້ເນາະ ພີ່ນ້ອງເອີຍ. ໃນເລື່ອງຂອງຂີ້ດິນ ເອົາຄັກເອົາແນ່ດີນີ້ເນາະ ນ້ອງໄຊລາ ນ້ອງເສືອທອງກໍໄດ້ເນາະ. ເອົາເລີຍມາຈົນໝົດເລີຍ ເອົາຈົນດິນລຸກ. ຂອງມັນອຶດເນາະ. ປຸຍ ສີ່ປຸຍເນາະ. ຂອງມັນແພງວ່າຊັ້ນ. ຄາວນີ້ມີແຕ່ດິນແຮ່. ໂອ້ ຄັ້ງນັ້ນເພາະວ່າເຮົາຖອກຂີ້ດິນແຮ່ກ່ອນເດ້ເນາະ. ຖອກຂີ້ດິນແຮ່. ໄດ້ຢູ່ພີ່ນ້ອງເອີຍ. ໄດ້ຢູ່ບໍ່ແຖວນ້ອງເສືອທອງ ບໍ່ໄດ້ກະຈິກກະຈັກຫຍັງບໍ່ໃນຫົວ? ບໍ່ໄດ້. ຢ່າວ່າເວລາເຮົາເຮັດວຽກຊັ້ນດອກວ່າ. ໂອ້ ຫານເຕັມແລ້ວ ເບິ່ງຄັກແລ້ວບາດນີ້ເນາະ. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. 2 ບາດ 3 ບາດ. ສູດເດີພີ່ນ້ອງເດີເນາະ ສູດຂອງເພິ່ນເຮັດແບບນີ້ ສູດຂອງເພິ່ນເນາະ. ຮຶບ ດຽວໂດນລຸກຫຼົງຄືນ້ອງເສືອທອງ. ມື້ເຊົ້ານີ້ ເປັນຈັ່ງໃດ? ໂອ້ ເຕັມໜ້າ ເຕັມໜ້າຕິ. ແປ້ ຄິດແຕ່ວ່າ ມານັ່ງເບິ່ງ ມາຢືນເບິ່ງດອກຈ້ອຍ ທາງນີ້ມັນຊິດລົງ ມັນບໍ່ຕົກຖືກນ້ຳເດ້. ເປຍ ເປຍອີເຈເລີນ. ໂຕ ຄັນວ່າຈະເປັນດິນປູນນະ ມັນຊາຍເຮົາກໍທຳມະດານະ ສ່ຳນີ້ໄດ້ຢູ່ຕິນ້ອງຕິ? ເມັດຊາຍຫັ້ນນະ ເມັດແຮ່ນີ້ນະ ໄດ້ຢູ່ເນາະ. ຖ້າຫາກວ່າເປັນການໂບກນີ້ຕ້ອງລະອຽດຄັກເນາະນີ້ເນາະ ລະອຽດສ່ຳນີ້ເລີຍນີ້ເນາະ. ເອີ ບໍ່ໃຫ້ມີໝາກຫີນແຮ່ນະ. ໂອ້ ຖ້າມີໝາກຫີນແຮ່ນີ້ປັ່ນບໍ່ໄດ້ ແຕກຕຸ້ຍລະ. ໂອ້ ປັ່ນບໍ່ໄດ້ແຫຼະ ແມ່ນເນາະ ຂຶ້ນກັບເມື່ອຍ. ນີ້ແຫຼະພີ່ນ້ອງເອີຍເນາະ ມິດເນາະ ມິດຊາຍ ມິດປູນພ້ອມໄດ້ນີ້ເນາະ ໃສ່ກັນນີ້ ມັນກໍໄດ້ເກາະຕົວກັນພີ່ນ້ອງເອີຍ ນຽນເປັນນຽນ ເຫັນບໍ່? ອຸ້ຍເນາະ ຖືວ່າຄັກກະດີນີ້ເນາະ. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ຮະ ບໍ່ວຽງບອກໃຫ້ໂທ ຊ່າງແກ້ວ. ນີ້ທາງນ້ອງຄື ວຶບ ຕຶ້ມ ເອີຍ ຄັກແນ່ດີພີ່ນ້ອງເອີຍເນາະ. ແລ້ວ ເຕັມບໍ່? ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງເນາະ. 2 ບາດ ເອົາຈົນນ້ຳເບິດພຸ້ນບໍ່? ຈົນມັນຮ້ອນບໍ່ໄດ້ພຸ້ນແຫຼະ. ຈົນຮ້ອນບໍ່ໄດ້ບໍ່? ແມ່ນ. ນ້ຳພວກເບິດກໍຮ້ອນບໍ່ໄດ້. ມື້ຄືນນີ້ລົມບໍ່? ມື້ຄືນນີ້ກໍໄດ້ ຄືຝົນຊິຕົກນີ້ບໍ່? ລົມບໍ່? ລົມຢູ່ບໍ່? ຊົງຢູ່ບໍ່? ເອີ ບໍ່ໄດ້ລົມແລ້ວມື້ຄືນ ຫຼັບບໍ່ທີບ. ຫາກມັນກໍ່ແບບຄືຝົນຊິຕົກຄືນີ້ກໍຖືວ່ານັ້ນໄດ້ເນາະ. ຟ້າເຫຼື້ອມ. ລົມຢູ່ແລ້ວມື້ຄືນ. ລົມມາແຮງ. ຕອນທີ່ເປັນຄວາມຝັນມັນຄິດວ່າຄືວ່າຝົນຕົກ. ໂຕ ບໍ່ສົງແຮງກະເຕັກເນາະ ຊິຫຼັບມ່ວນເບິ່ງຄືແຫຼະ. ຕົກບໍ່? ໂອ້ ພີ່ນ້ອງເອີຍເນາະ ງາມເດີເນາະ ເບິ່ງແນວໃດກໍງາມພີ່ນ້ອງເອີຍ ເຮືອນເພິ່ນນີ້ເນາະ. ໂບກແລ້ວຄືງາມແລ້ວໃດ. ແມ່ນ. ຍັງບໍ່ໂບກນີ້ຍັງບໍ່ປານໃດ. ມັນກໍອີກແບບໜຶ່ງເນາະ ມັນຄືເຮືອນບໍ່ແລ້ວເນາະ. ຄັນໂບກນີ້ຄືຄືຊິແລ້ວແຫຼະ. ກໍແມ່ນອີ່ຫຼີຕິ ເຮືອນບໍ່ແລ້ວອີ່ຫຼີນັ້ນເນາະ. ເອີ ຍັງວ່າຄືຢູ່ ເນາະ ເອີ ຍັງວ່າຄືຢູ່ເນາະ ເບິ່ງແນວໃດມັນກໍມັນບໍ່ແລ້ວ ແລ້ວບໍ່ຈິດເອີຍ ວ່າຊັ້ນໄດ໋ເນາະ. ອຶບ ເອົາໄປຊັ້ນ ຫັ້ນ ເລີ່ມແລ້ວບັດນີ້ເນາະ ເລີ່ມຍາກແລ້ວເນາະ. ແມ່ນ. ເອີ ຢືນແລ້ວກໍຄຸຍກໍເມື່ອຍແລ້ວ ຂາຈັງລົງມື້ເຊົ້າ. ແມ່ນຢູ່ບໍ່? ເມື່ອຍເດ້. ເອີ ເມື່ອຍຢູ່ບໍ່? ແມ່ນແລ້ວ ເມື່ອຍ. ເອີ ເລີ່ມຮ້ອນໆ ລະບໍ່ເມື່ອຍຮ້ອນ ເມື່ອຍຢືນ. ເມື່ອຍຢືນຕິ? ໂດຍ. ເຈັບຕີນ ຂັດແຂງ. ລະວັງເນາະ ຄຶງເນາະ. ເອົາຄຶງເດ້ ຄຶງ ຢ້ານຕົກແດ່ກໍພໍແຮງ. ເອີ ໂບກ ໂບກໜຶ່ງສອງໂບກແລ້ວ. ເອົາລອງເບິ່ງ ພໍດີ ບໍ່ເບິດ ບໍ່ເບິດດອກ. ເບິ່ງໄດ້ແຕ່ທອງເຫຼັ້ມເນາະ. ເອີ ຈະໄດ້ຂູດຄັກໆເນາະ. ເອີ ຈົນຫຼອນໂດຍທາງ. ເອີ ຈົ່ງໄວ້ກ່ອນ ເຫັນວ່າກໍໄດ້ເນາະ. ຂູດຈົນໝົດເນາະ. ຈົ່ງໄວ້ພໍກໍ່ບັນດົງບັນໄດນຳແດ່ ເຫັນວ່າກໍໄດ້. ເອີ ພໍໄດ້ອັນນ່າ ເອີ ແມ່ນ ພໍໄດ້ກໍ່ໃສ່ບັນໄດກໍຈະວ່າໄດ້ຢູ່ຈັກແຖວນີ້ເນາະ. ເອີ ຈັ່ງວ່າໄດ້ຕິ ຄືນ້ອຍແທ້ເນາະ. ເອີ ນີ້ນະ ເນາະ ນີ້ນະ. ເອີ ເອົາ ຊັ້ນພີ່ນ້ອງເອີຍ ເອົາ ບໍ່ຢອກບໍ່ຫົວນ້ອງໆເພິ່ນໄປ. ເອີ ບໍ່ຢອກແນວໃດກໍຄືເກົ່າ ເມື່ອຍຄືເກົ່າເນາະ. ເອີ ນີ້ເດ້ພີ່ນ້ອງເອີຍ ຢູ່ໃນຂັ້ນຕອນຂອງການຮ່ອນ. ເຮັດໄດ້ບໍ່ບັດນີ້? ເຮົາເທນ້ຳອອກບໍ່ບັດນີ້? ກໍບໍ່ ມັນຮ່ອນບໍ່ໄດ້ນະ ສຸກເນາະ ສຸກແລ້ວມັນກໍບໍ່ເຫ່ຍແລ້ວຫວາ ເຫ່ຍໜ້ອຍໜຶ່ງ. ມັນກໍລົ້ມລົງແລ້ວໜ້ອຍໜຶ່ງ. ເອີ ເຮົາກໍຕັກເອົາ ກໍບໍ່ຕັກໂຄງຂີ້ດິນ ມັນມີຫີນແຫ້ງ. ແຕ່ວ່າເຮົາເຊັດດຽວນີ້ແລ້ວຫວາ? ໂດຍ. ເອີ ແຄ່ນີ້ເນາະ ຢາກເຫັນຊັອດພີ່ນ້ອງເອີຍ. ເອີ ອີກໜ້ອຍໜຶ່ງເນາະ. ນີ້ເດ້ ມາແລ້ວເນາະ ເບິດມື້ເບິດເວັນເນາະ ນີ້ກະ ໂອ້ຍ ໂດຍ ໂດຍ ວຽກ ສະບາຍດີ ປະມືແລ້ວເນາະ. ເອີ ສະບາຍດີ ປະມື. ເອີ ໄປແຮງແນ່ເນາະ ເນາະ ເຝົ້າ ສອງເບື້ອງ. ເຄີຍຕິ ຄິດສະພາບແລ້ວແຫຼະພີ່ນ້ອງເອີຍເນາະ. ຫາເດີ ບໍ່ເສຍ ຄືນັກເຂົ້າ ນັກເຂົ້າເນາະ ບໍ່ຊົງ. ເຈັບແລ້ວບາດ ເຈັບແອວແລ້ວບາດນີ້ເນາະ. ເບິດບາດນີ້ນະ ເບິດ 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 ເບິດ. ໄດ້ບໍ່ທາງໃນເນາະ? ຢ່ານະ ປ້ານີ້ພໍລະ ເອົາເສື່ອເອົາສາດເອົາໝອນມານອນກໍພໍແລ້ວຊ່ຳນີ້. ໂອ້ ບໍ່ຕ້ອງໃຊ້ປະຕູດອກ. ມັນຈຶ່ງເຢັນ ຮ້ອນບາດນີ້. ສະບາຍດີ ສະບາຍດີ. ຢູ່ບ້ານເຮົາເອງນີ້ບໍ່ດຽວນີ້? ຄື ໂອ້ ຢູ່ບ້ານໃຫຍ່ ບ້ານໃຫຍ່ ເພິ່ນວ່າອັນນັ້ນ ເຮັດປະຕູໂຂງ ສ້າງປະຕູໂຂງ ບຸກຕະຫຼອດເນາະ. ໄປເປັນວິຊາການໃຫ້ເພິ່ນ. ໂອ້ ເປັນວິສະວະກອນ. ໂດຍ ວິສະວະກອນໃຫ້ເພິ່ນ. ອອກແບບ ອອກແບບ ໄດ້ເລື່ອງໄດ້ລະວ່າບັດນີ້. ໂດຍ ຂຸດຂຸມ. ໂອ້ ຕັ້ງ ໂດຍ ໂດຍ ໄດ້ນະ ແລ້ວແຫຼະ. ມື້ຕັ້ງ ອັນ ໃຫ້ບໍ່ຈິດເຂົ້າໄປເບິ່ງນຳແດ່. ເອົາ ມື້ນັ້ນຈັ່ງເຂົ້າໄປເບິ່ງຊະເນາະ. ເພິ່ນກໍບໍ່ມີງົບໃຫ້ແຜ່ໄປນຳ. ຖ້າບໍ່ມີຜູ້ທຳບຸນທຳທານ. ໂດຍ ໂດຍ ເອົາ ໂອ້ຍ ເຜົາກັນຊະເນາະ. ມາ ເອົາ ເຊີມ ໂອ້ ຂີ້ດິນຫຼາຍແທ້ນີ້. ໂອ້ ມາ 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 ໂອ້ ມາເລີຍຊ່າງແກ້ວເນາະ. ຮອດເລີຍເນາະ ຮອດເລີຍ. ໂອ້ ນ້ຳໜ້ອຍດຽວໜຶ່ງນີ້ເນາະ ນອກນັ້ນ ໂອ້ຍ ນີ້ໆ ໂອ້ ແບບນີ້ເນາະ ສູດເດີພີ່ນ້ອງເດີເນາະ ສູດຂອງທາງນ້ອງໆເພິ່ນ ແບບເພິ່ນເບິດງົບບໍ່? ເບິດງົບ ເບິດງົບໃນການເຮັດ. ໂດຍ ປີນີ້ກໍວ່າຊິຕັ້ງເປັນໂຄງໄວ້ຊື່ໆ ຕັ້ງເສົາໃສ່ ຄືໃສ່ຫຍັງມັນໄວ້. ປະຕູໂຂງວັດບໍ່? ໂດຍ ປະຕູໂຂງວັດ. ອໍ ເລື່ອງວັດເລື່ອງວາເດີພີ່ນ້ອງເດີເນາະ ຖ້າຫາກວ່າ FC ເພິ່ນຢາກທຳບຸນທຳທານນຳວັດນຳວາ ໂດຍ ກໍສາມາດຮ່ວມປະຈິດປັດໄຈໄດ້ເນາະ ໂຕນີ້ນະ. ປີໜ້າພຸ້ນແຫຼະ ຈະໄດ້ມຸງ ກໍເລີຍຊິຫາແຜ່ຍອດໂຊຟອກໂຊຟາແຫຼະ ຖ້າມີຜູ້ໃດຢາກເປັນເຈົ້າຂອງຍອດໂຊຟາ. ເອົາ ບໍ່ຊ່າງໃດ ໂດຍ ລາງເທື່ອລາງທີຜູ້ເພິ່ນສັດທາຢູ່ໃນວັດໃນວານີ້ກໍຫຼາຍເນາະ. ປະມານເດີ ປະມານຈັກຊັ້ນກໍຫຼັງຄາ ຈັກຍອດກໍຍອດໂຊຟານະ? ຢູ່ທີ່ຍອດສູງສຸດກໍສາມ ແລ້ວກໍມີຍອດ ມີສາມຊັ້ນ ສີ່ຊັ້ນ. ຍອດລະສາມ ຍອດລະສາມຫັ້ນແຫຼະ. ເກົ້າບໍ່? ຮອດບໍ່ເກົ້າ? 12 ພຸ້ນແຫຼະ. 12 12. ໂອ້ ເພາະວ່າມັນ 12 ຍອດ. ຍອດໂຊຟານີ້ກໍ ເປັນໄມ້ ໄມ້ ຂຽນເປັນໄມ້ ເຮັດເປັນໄມ້ເລີຍ. ໂດຍ ໂດຍ ພີ່ນ້ອງເອີຍ ເອົາຊະ ພຸ້ນແຫຼະ ດຽວມື້ເຮົາມີໂອກາດເຮົາຈຶ່ງໄປເບິ່ງເນາະ. ເບິ່ງນຳກັນ. ເພິ່ນກຽມວ່າຊິຕັ້ງເດືອນນີ້ແຫຼະ. ກຳລັງຂຸດຂຸມ ຂຸດຂຸມ ບໍ່ທັນໄດ້ເທດອກຊ້ຳ. ແຕ່ເສົາຍັງບໍ່ໄດ້ຍໍ? ຍັງ. ໃຫຍ່ດີເສົາ ຊ່ຳບໍ່ຖັງ? ຫຼຸດຖັງໜ້ອຍໜຶ່ງ. ໂອ້ ຫຼຸດຖັງໜ້ອຍໜຶ່ງຕິ. 5 ແມັດ ຄວາມຍາວ ກະດຶງເດືອງຢູ່. ຄົນບໍ່? ເອົາຄົນນີ້ຍໍ. ຄິດວ່າເພິ່ນວ່າເອົາຄົນຍໍ ເພິ່ນວ່າ. ໂອ້ ໄດ້ບໍ່? ສູງຈັກແມັດບາດນີ້? ເອົາ ສູງຈັກແມັດ? ສູງ 4-5 ແມັດ. ອໍ ເບິ່ງແດ່ເນາະ ລະວັງເດ້ໂຕນີ້. ກໍບໍ່ກ້າ ບໍ່ກ້າ ອັນນີ້ຮັບປາກແລ້ວວ່າຊິດຶງເຊືອກ ບໍ່ກ້າວ່າເອົາໄປຕີຈ້າຍຕີຫຍັງອະ. ໂອ້ຍ ຢ່າໄປເຮັດເນາະ ຕີຈ້າຍອັນຕະລາຍເນາະ. ຕີຈ້າຍ ເຂົາວ່າຈິກຂຶ້ນແລ້ວ ຈ້າຍຄ້ຳຂຶ້ນ. ພໍດີ ລັບດຶງເຊືອກອັນນີ້. ພໍດີ ແມ່ນຢູ່ ເປັນຜູ້ສຸດທ້າຍເອົາ. ເນາະ ເອົາຢູ່ໄກໆແດ່ເນາະ. ໂດຍ ພໍດີໜູຖືກກະຕ່ຳພໍແຮງແດ່ເນາະ. ເອງເວົ້ານຳເຖົ້າແກ່ແມ່ນວ່າເອົາລົດເຄນໄປຫຍັງວະ. ຫາລົດເຄນທ່ຽວໂຕຫາບ່ອນລາດກໍຂາຍເຄື່ອງກໍ່ສ້າງເຈົ້າເດ້ ບ່ອນນັ້ນ ບ້ານຫຍັງ ບ້ານພີນບໍ່ ຄື ມີ ມັນມີຢູ່ ແຕ່ວ່າເຮົາຕ້ອງໃຊ້ງົບ ເຮົາຕ້ອງໄດ້ຈ້າງເຂົາ. ຈ້າງແລ້ວກໍເວົ້ານຳເພິ່ນ. ຕັ້ງແຕ່ຕັ້ງຫຍັງລະ ລ້ານລະໄດ້ ຊິບໍ່ມາວິ່ງໃຫ້ບໍ່ ຍົກຄາວດຽວ ເນາະ. ວ່າຈະໂທຫາເພິ່ນຢູ່ ເຈົ້າເລື່ອງຢູ່ຕິ ເພິ່ນເບີໂທໄດ້ບໍ່? ໃຜກໍ ເດ້ ຮ້ານຂາຍເຄື່ອງກໍ່ສ້າງບ້ານພີນເດ້. ບ້ານພີນນີ້ ເຮົາເຄີຍສັ່ງເສົາມາກັບນ້ອງເສືອທອງນະ. ອັນນັ້ນ ອ້າຍເອື້ອຍເພິ່ນນະ. ແມ່ນ. ຮູ້ຢູ່ ຮູ້ຢູ່ ຮູ້ຈັກເພິ່ນຢູ່ ອ້າຍຮັກ. ເອົາເບີໃຫ້ເດີ ຊິໂທລົມກັບເພິ່ນ. ເບີຢາກໃຫ້ເຂົາສ່ຽງປານນັ້ນ ເອົາໝາກຫຼອກສັກນະ. ບໍ່ໄດ້ດອກ ໝາກຫຼອກສັກ ສັກເສົາ 3 ແມັດໄດ້ຢູ່. ອັນນີ້ມັນ 4 ແມັດ 5 ແມັດ ໂອ້ ບໍ່ກ້າສ່ຽງ. ເສົາໃຫຍ່ໆ ສ່ຳກະພຸຍຢູ່ເນາະ. ໂດຍໆໆ ຫຼອກຂຶ້ນເລີຍ ໂອ້ຍ ບໍ່ແຮງເດ້ຕິ. ໂອ້ຍ ຢາກເວົ້າເຖິງເລີຍ. ຍາວ. ເອົາຊັ້ນເນາະ ພຸ້ນລະ ຊະ ຈັ່ງວ່າກັນອີກເທື່ອເນາະ. ໂດຍໆ. ເອົາໄປ ພີ່ນ້ອງເອີຍ ໄປຫາບ່າວວຽງ ບ່າວວຽງເພິ່ນເນາະ ເພິ່ນມີວຽກ. ກໍຊິໂທລົມເຖົ້າແກ່ເພິ່ນ. ເອົາ ລອງວ່າເພິ່ນ ພີ່ນ້ອງເອີຍ. ຫາເບິ່ງໄປນຳກັນ. ນີ້ກໍກິນຢູ່ພີ້ຍັງບໍ່ພໍຢູ່ ຍັງເອົາເມືອອີກນີ້ເນາະ. ໂຢ. ເອີຍ ເອົາ ສະບາຍດີ ສະບາຍດີ ສະບາຍດີເນາະ ມີແຕ່ແນວກິນ. ກິນແນວອື່ນໄຄດອກເນາະ ໝາກມ່ວງກໍດອກ. ນີ້ ໝາກມ່ວງ ມ່ວງສຸກໄຄແດ່ເດ້ເນາະແມ່ເນາະ. ເອົາແມ່ເອີຍ ສະບາຍດີເດີ ສະບາຍດີ. ໂດຍ ໂດຍ. ເລີ່ມແລ້ວພີ່ນ້ອງເອີຍເນາະ. ເບິ່ງດູ ເອົາໃຫ້ເບິດກະພຸຍເລີຍບໍ່ນີ້ ແມ່ນນະບໍ່? ບໍ່ແລ້ວບໍ່ຢ່າເດ້ນີ້ເນາະ ເບິ່ງຄັກແລ້ວ. ຍັງຢູ່ໃນຂັ້ນຕອນຂອງການບຸກບຽກຢູ່ເດີພີ່ນ້ອງເດີ. ເອົາໄປພີ່ນ້ອງເອີຍ. ແໜ້ນບໍ່? ແໜ້ນແນ່ເນາະ. ເພື່ອຊິແລ້ວພີ່ນ້ອງເອີຍເນາະ. ຫຼາຍຂັ້ນຕອນນະ ໃນເລື່ອງການເຮັດເຮືອນເຮັດຊານນີ້ ຊົ່ວຊິເປັນເຮືອນເປັນຊານເນາະ. ຂະໜາດຢູ່ໃນຂັ້ນຕອນຂັ້ນໂບກນີ້ຍັງບໍ່ທຳມະດາ. ພີ່ນ້ອງເອີຍ ມາກ່ອນເນາະ ຢູ່ຮົ່ມກ່ອນພີ່ນ້ອງເອີຍເນາະ. ຄັກກະດີນີ້ເນາະ. ແດດຄັກແດດແນ່ ຢູ່ໃນຊ່ວງແລງໆເດ້ນີ້ເນາະ. ຊິຮອດ 4 ໂມງແລ້ວເດ້ພີ່ນ້ອງເອີຍ ມັນຍັງອັນນ່າ ແດດຈ້າໆຢູ່ເດ້. ມາເບິ່ງນຳກັນພີ່ນ້ອງເອີຍ. ຄືຢູ່ໃນຂັ້ນຕອນຂອງການເອົາຊາຍມາເນາະ. ວຶບ ມາ ຊາຍປຽກໜັກເລີຍເນາະ. ແມ່ນ. ໂອ້ ທຳມະດາພີ່ນ້ອງເອີຍເນາະ. ນີ້ຄືໃນເລື່ອງຊາຍເດີເນາະ ທາງນ້ອງໆເພິ່ນບົດ ເພິ່ນຮ້ອນນະ ວ່າໄດ້ກໍໄດ້ເນາະ ຮ້ອນຄັກຮ້ອນແນ່ເບິດເລີຍພີ່ນ້ອງເອີຍເນາະ. ຖືວ່າບໍ່ມີມິດແຮ່ເນາະ ປະປົນພີ່ນ້ອງເອີຍ ຄືອັນນ່າ ເຈຍໃຫ້ມັນລະອຽດຄັກໆເນາະ. ອັນນີ້ເດ້ ເອົາປູນໃສ່ມັນແຮງຄັກເດ້ນີ້ເນາະ ເຫັນບໍ່ ກ້ຽງນີ້ເດ້ ມັນເປັນ ໄດ້ຫຼາຍຝາເຕີບຢູ່ເນາະ. ແຕ່ວ່າບໍ່ແລ້ວເນາະ ບໍ່ແລ້ວ ບໍ່ແລ້ວ ພີ່ນ້ອງ ເບິດເທົ່ານີ້ເດ້. ຕ້ອງອີກຫຼັງໜຶ່ງ ເຈົ້າວ່າພໍບໍ່ ຊ່າງແກ້ວ? ໂດຍ ປະມານຫຼັງໜຶ່ງ ປະມານຫຼັງໜຶ່ງບໍ່? ໂດຍ. ອີກຫຼັງໜຶ່ງ ປູນ ແມ່ນມັນມີ 27 ສອບໜຶ່ງ ຍັງເຫຼືອ 27 ບໍ່? 27 ສາບກ່ອນ ຍັງເຫຼືອໜ້ອຍ ຈະຫຼາຍເທົ່າໃດ? ຫາກບໍ່ພໍເດ້ ບໍ່ພໍດອກ. ເອົາສາບເບິ່ງກ່ອນ ສາບເບິ່ງກ່ອນເນາະ. ໂດຍ. ຍັງ 27 ສອບ ໂອ້ ຖືວ່າ 27 ສອບມັນກໍໄດ້ຫຼາຍເຕີບແລ້ວ ເຫຼືອທາງໃນເຫຼືອ ທາງໃນນີ້ ທາງນອກອີກ ຈັ່ງວ່າເບິ່ງໄປເນາະ. ໂດຍ. ເບິ່ງໄປກ່ອນ ແຕ່ວ່າປູນ 100 ກະສອບເນາະ. ໂດຍ. ບ້ານນ້ອງຖ້ວຍທອງ ນ້ອງໄຊຫຼ້າ ກໍ່ ແລ້ວກະນ້ອງໄຊຫຼ້າ ທັງກໍ່ ທັງໂບກ ທັງສາບເນາະ. ໂດຍ. ຖືວ່າໄດ້ຫຼາຍເຕີບຢູ່ ປູນ 100 ສອບນະ. ໄດ້ກໍ່ນຳບໍ່? ຮະ? ແມ່ນບໍ່? ໄດ້ກໍ່ນຳເດ້ ກໍ່ນຳເດ້ ກໍ່ນຳ ກໍ່ນຳປູນ 100 ສອບນະ. ໂດຍ. ຖືວ່າໄດ້ຫຼາຍຢ່າງຢູ່ ທັງເທພ້ອມນີ້ ເທບ້ານນ້ອງໄຊຫຼ້າ ນ້ອງຖ້ວຍທອງພ້ອມ ບັດນີ້ປູນ 100 ສອບ ທອງກະເທນີ້ກະ 30 ກວ່າເນາະ. ເອົ້າ ບໍ່ຢູ່ ມັນບໍ່ທຳມະດາ ບໍ່ຢູ່ກໍຖືວ່າໂອເຄຢູ່ເນາະ. ໂດຍ. ໂອເຄຢູ່ ບ້ານນ້ອງໄຊຫຼ້າ ບັດທັງນັ້ນນຳແດ່ ບັດນີ້ເນາະ ທັງໂບກພ້ອມ ທັງໂບກ ກໍ່ນຳແດ່ເດ້ເນາະ ທັງໂບກທັງກໍ່ ທັງສາບຕິ. ໂດຍ. ທັງເທ ຫຼາຍຢ່າງ ແບ່ງປັນກັນ ປ້າໂທ້ ຈົນພໍ ພີ່ນ້ອງເອີຍເນາະ. ຮຶບ ສຳເລັດເສັດສິ້ນໄປ ພີ່ນ້ອງເອີຍເນາະ. ໂອ້ ຖືວ່າຄັກແນ່ດີໄດ໋. ຍັງພີ້ແຫຼະບາດນີ້ເນາະ. ຍັງໃນເລື່ອງຂອງທາງບ້ານນ້ອງຖ້ວຍທອງເພິ່ນ ແຕ່ວ່າກຳລັງຊິບຸກຢູ່ໃນຂັ້ນຕອນຂອງການ ອັນນ່າ ເຮັດ ໂບກທາງໃນ ທາງນອກກ່ອນເນາະ ນ້ອງໆເພິ່ນວ່າເນາະ. ເອົາທາງໃນກ່ອນ. ຮະ? ເອົາທາງໃນກ່ອນ. ທາງໃນບໍ່? ໂດຍ ແລ້ວທາງນອກ ທາງນ້ອງໆວ່າທາງນອກກ່ອນວ່າຊັ້ນ. ເອົາທາງນອກ. ຢູ່ ເພິ່ນວ່າເອົາທາງນອກກ່ອນວ່າຊັ້ນ ທາງໃນງາມ ງາມທາງນອກ ທາງໃນເປັນໝາກເດື່ອກໍເອົາວ່າຊັ້ນເນາະ. ເພິ່ນຈະອອກໄປສູ້ແດດກ່ອນ. ແລ້ວຂໍສູ້ທາງແດດກ່ອນນະ. ສູ້ທາງແດດກ່ອນເນາະ. ຕາມຊິຮ້ອນແລ້ວເນາະ ສູ້ທາງແດດກ່ອນ. ໂຢ ເຮັດໄດ້ຊັ້ນເນາະ. ຂໍບຸກທາງອັນນານອກກ່ອນວ່າຊັ້ນນະ. ໃຫ້ມັນສຳເລັດໄປພີ່ນ້ອງເອີຍເນາະ. ອັນໃດພີ່ນ້ອງເອີຍ ຖືວ່າຄັກແນ່ແລ້ວລະ ໂອເຄຢູ່ ສ່ຳນີ້ກໍໄດ້. ໂອ້ຍ ບໍ່ໄດ້ກິນປາເຮົາດອກປີນີ້ ເບິ່ງຄັກແລ້ວ ນ້ຳຫຼາຍຄັບເນາະ. ຍັງບໍ່ແນ່ເດ້. ຮະ? ຍັງບໍ່ແນ່ເດ້. ໂອ້ຍ ບໍ່ຈິດຊົງຢູ່ບໍ່ ບໍ່ຈິດເບິ່ງນີ້. ຍັງຊິບົກລົງຕື່ມເດ້ເນາະ. ແມ່ນບໍ່? ຍັງຝົນບໍ່ຕົກຫຼາຍ. ເພື່ອເຮືອນແລ້ວເນາະ. ເວົ້າບໍ່ຊ່າງໄດ້ຊ່າງແກ້ວ ບາງເທື່ອບາງທີມັນກໍຄືເຫັນບໍ່ ມືດຟ້າມືດຝົນມາຢູ່ເນາະ. ມືດຟ້າ. ນ້ອງສາລາຊວນລ້າງຢູ່. ລ້າງອອກໄປ. ລ້າງບໍ່? ຫຼາຍດອກ ຄົນລະ 200,000. ຄົນລະ 200,000 ເອົາໃຫ້ໄດ້ນະ ຄົນລະ 200,000 ນີ້ເນາະ. ເອົາບໍ່? ເອົາໄດ້ອ້າຍນະ ຄົນລະ 200,000 ຄົນລະ 4-5 ແສນບໍ່ມີແລ້ວວ່າຊັ້ນເດ້ເນາະ. ຄົນລະແສນສອງແສນເນາະ. ຄົນລະແສນສອງແສນນະໄດ້ຢູ່ເນາະ. ຢາກລອງເບິ່ງວ່າມັນຊິມີ ມັນຊິໄດ້ຢູ່ບໍ່ລະນ້ອງ? ກະວ່າຈັກຄົນບັດນີ້ ຄົນລະ 200,000 ບາດນີ້. ກະຊິບໍ່ຫຼາຍດອກ. ເອົາ ຄຳລ້ານໜຶ່ງເດ້. ບໍ່ຮອດລ້ານ. ບໍ່ຮອດລ້ານບໍ່? ນ້ຳມັນໄດ້ ພີ່ນ້ອງເວົ້ານ້ຳມັນໄດ້ເນາະ. ປະມານ 600,000 500,000 600,000 ໝົດແລ້ວເນາະ. ປະມານ 5-6 ແສນ. ໂດຍ. ບົກແຫຼະ. ຜົມເລີຍປາໄວ້ວ່າຊິຕົວນ້ອຍຕົວໃຫຍ່. ໂອ້ ເພາະວ່າເພິ່ນຕັ້ງຈິດຕັ້ງໃຈວ່າແນວໃດກໍຢາກລ້າງໃຫ້ມັນເອົາປາຄໍ່ອອກ ພີ່ນ້ອງເອີຍ ຕົວນີ້. ລ້າງແລ້ວຈະປ່ອຍໃໝ່. ແມ່ນໆ. ທັງກຸ້ງນຳແດ່ເນາະ. ຫາຜູ້ເກັບກຸ້ງເດີ ບໍ່ຈິດຊິບໍ່ເກັບເດີກຸ້ງນະເດີ. ເອົາສາວວີນາ. ສາວວີນາບໍ່? ເກັບກຸ້ງບໍ່ເຈົ້ານະ? ນີ້ເລີຍນີ້ ຂ້ອຍຊິເກັບປາຄໍ່ ຂ້ອຍຊິເກັບປາໃຫຍ່ຂ້ອຍນະ ຂ້ອຍບໍ່ເອົາເດ້ກຸ້ງກັບປາຊິວນະ ບໍ່ເອົານະ. ເອົາ ມັນນານໄດ້ ນານໄດ້ເນາະ. ອັນນີ້ຄັນໄດ້ມັນບໍ່ສົນໃຈ ຢຽບບຸ້ມໆໄປໂລດນະ. ເອົາ ຊິຂໍເງິນນຳເຈົ້າຈັກ 200,000 ມາອອກຄ່ານ້ຳມັນຊ່ອຍເພິ່ນນີ້. ໂອ້ຍ ຍັງນ້ຳບໍ່ ໂອ້ຍ ນ້ຳອີກຫຼາຍຢູ່. ເອົາ ມື້ໃດຊິດູດນະບອກເດີ ຊິອອກໃຫ້ຢູ່ຈັກ 200,000. ເພິ່ນວ່າຊິເກຈັກມາມື້ອື່ນໝູ່ຄູ່ນະ. ເກຈັກມາມື້ແລງວ່າ. ມື້ອື່ນມື້ຮືເນາະ ມື້ຮືຈັດການບໍ່? ເບິ່ງກ່ອນເດ້ ວິດບຸນກ່ອນ ວິດກ່ອນບຸນບໍ່? ວິດບຸນກ່ອນເປັນຫຍັງ? ບຸນໃຫຍ່ບ້ານເຮົາເດ້. ວັນທີ 30. ແມ່ນ ທີ 30 ໄປໄດ້ເດີນ້ອງໆ ຄັນວ່າໄປເນາະ. ໂອ້ຍເນາະ ໄກຄັບເນາະ. ຈັກແຫຼະເນາະ ມັນບໍ່ມີລຳວົງ ມັນບໍ່ມີໄປສັງ. ບໍ່ເທື່ອໄດ້ເຂົ້າຢູ່. ຄືລຸງຊິໄປເຂົ້າຢູ່. ເອົາ ມີ ບ່າວອັນນັ້ນ ບ່າວຕຸສິດ. ຕຸສິດ ເພິ່ນແຜ່ບຸນນຳແດ່. ບຸນນຳເພິ່ນເຮັດກອງບວດ. ເອົາ ມີໂອກາດ ແມ່ນໆ ມີໂອກາດກໍວ່າໄດ້ໄປກໍ ເມືອຫຼິ້ນເມືອຫົວໄດ້ເນາະ ໂທກ່ອນໄດ້ລະເນາະ. ກໍຊິເມືອຫຼິ້ນເຂົາເທື່ອເຂົາຈິດພຸ້ນແຫຼະ. ໄດ້ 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 ເຂົາຈິດເຂົາວຽງ ເວຽງ. ໄດ້ ໄດ້ ໄດ້. ລາຄາເກົ່າບໍ່ລືມເພິ່ນໄດ້ ບໍ່ຕຽງກັນ. ໄປຢູ່ ຢ້ຽມຢາມມັນຢູ່. ຮອດຍາມນັ້ນນະ ຢາກຢຸດງານເບິດທຸກຄົນນີ້ດອກ ພີ່ນ້ອງເອີຍເນາະ. ບຸນບ້ານເຮົາເອງ. ຕຽງ ເບິດທີມງານຢູ່ຂອງຢູທູບ. ແມ່ນໆ. ມາເບິ່ງ ຄັນວ່າອີກປະມານຈັກ 2-3 ມື້ນີ້ ຢ້ານວ່າມັນຕຳກັນກັບບຸນຫັ້ນນະ. ວັນທີ 30 ເນາະ ແນ່ນອນເນາະ. ໜ້າຈະແມ່ນວັນທີ 30 ໂລດແຫຼະ. ຢ້ານວ່າມັນຕຳກັບບຸນນະ ຢ້ານວ່າບໍ່ອັນນັ້ນປານໃດວ່າຊັ້ນຫັ້ນນະ. ໂດຍ. ພີ່ນ້ອງເອີຍ ເອົາ ແນວນີ້ເດີ ຊະເດີເນາະ. ຜູ້ໃດເຮົາກໍເຮັດ ຄ່ອຍເຮັດໄປເລື້ອຍໆກ່ອນ ເຮືອນຊານນັ້ນແປ້ນນີ້ເນາະ. ເຮັດຊ່ຳມັນມີກ່ອນ. ສ່ວນໃນເລື່ອງບ້ານຂອງທາງນ້ອງສະຫຼານີ້ກໍຍັງຫຼາຍຢ່າງຢູ່ ໃນເລື່ອງປະເພດພວກໄມ້ວົງກົບນຳແດ່ ບໍ່ແມ່ນເນາະ ອັນນ່າ ບານປະຕູ ປະຕູກັບ ເດີ ບານປະຕູ ກອນ ບານພັບເນາະ ແລ້ວກໍຈະເປັນສີແດ່ ສີ ໂອ້ ຢາແນວ ສີພາຍນອກພາຍໃນເນາະ ສີແທ້ສີປອມຫັ້ນແຫຼະ ບໍ່ແມ່ນສີແທ້ ແລ້ວກໍສີອັນນ່າ ລອງພື້ນເນາະ. ສີແທ້ສີປອມ ສີແທ້ສີປອມ ສີປອມຕິ ໂອ້ຍ ພີ່ນ້ອງເອີຍເນາະ ພໍແຮງອີກແລ້ວເນາະ. ກຳລັງເວົ້າກັບ FC ຢູ່ວ່າ ໂອ້ ຂອງແທ້ ຂອງແທ້ ແລ້ວເອົາຂອງປອມວ່າຊັ້ນເດ້ ພໍແຮງແລ້ວ. ສີຮອງພື້ນ ສີຮອງພື້ນເນາະ ສີຮອງພື້ນ. ເຈົ້ານ້ອງສະຫຼາ ສີຮອງພື້ນຍັງຫຼາຍບໍ່? ເບິດເດ້ນ້ອງວ່າ ເບິດແລ້ວ. ເບິດແລ້ວ. ມີແຕ່ສີອັນນ່າພາຍນອກໂຕດຽວນັ້ນ. ມີກະຖັງແລ້ວ ນີ້ ຕົວນີ້ແຫຼະ. ໃຫ້ ຊິໄດ້ບໍ່ລະນີ້ນ້ອງ ເບິ່ງຫາ. ທາງ ໂອ້ຍ ເບິດແລ້ວບໍ່ຈັກ ເບິດແລ້ວ. ຕົວນັ້ນແມ່ນບໍ່ຕົວນະ? ເຮົາກໍວ່າຍັງຫຼາຍ ເຮົາເປີດ. ເນາະ ເບິດແລ້ວ ເບິດໝູ່ເມື່ອເລີຍເນາະ. ສີພາຍນອກ ສີຫຍັງເກາະເພິ່ນເອີ້ນນະ ສີໂຕຂອງນ້ອງສາລານະ. ຖາມເບິ່ງວ່າ ຖ່າຍເບິ່ງວ່າມັນກະພໍບໍ່ວ່າ. ແຕ່ວ່ານີ້ສີພາຍໃນນີ້ເນາະ ສີພາຍໃນຂອງບ້ານນ້ອງສາລາເນາະ ນີ້ ສີໄຂ່ເນາະ ສີໄຂ່ເນາະ. ສີໄຂ່ກໍເບິດ ສີລົງພື້ນກໍເບິດ ພີ່ນ້ອງເອີຍເນາະ. ກໍເລີຍ ສີລົງພື້ນເຮົາທາຕົວນັ້ນເດ້ ທາໂຕຫ້ອງໂຕທາງນອກນະ ມີໝົດເລີຍ ເບິດ. ມັນກໍເລີຍບໍ່ໄດ້ທາໂຕນີ້ເນາະ. ຄັນວ່ານ້ອງເພິ່ນວ່າມັນຍັງບໍ່ເບິດນີ້ ຢ້ານທາໂຕນີ້ແລ້ວຊິເອົາສີຂອງແທ້ໃສ່ເນາະ ສີອັນນ່າ ຫຍັງເກາະ ສີພາຍນອກ ຜ້າເທົາບໍ່? ໜັກບໍ່? ໜັກກໍຢ່າຫຼອກນ້ອງເອີຍ ຢ່າຫຼອກ ຢ່າຫຼອກ. ສະແດງວ່າໜັກນີ້ຍັງຫຼາຍຢູ່ ເບິ່ງຂ້າງລາວ. ຢາກເຕັມຖັງ. ຢ່າຫຼອກ ຢ່າຫຼອກ ພໍຢ່າຫຼອກຊັ້ນ. ບໍ່ພໍກໍຈັກໜ່ອຍ ທາໄປເບິ່ງກັນເນາະ ທາໄປເບິ່ງ ທາໄປເບິ່ງ. ເຮົາບໍ່ມີສີພາຍໃນນະ ມັນທາບໍ່ໄດ້ເນາະ ເຖິງມັນຊິຫຼາຍກໍ ຫັ້ນນະ ເວົ້າກັບໜ້າກັບຫຼັງເນາະ ບໍ່ມີສີລອງພື້ນ ພີ່ນ້ອງເອີຍ. ເນາະ ແຕ່ເຮົາທາເປັນສີດຽວກັນນີ້ ໂອ້ ຍອມຮັບວ່າງາມເດ້ ພີ່ນ້ອງ ຂຶ້ນເດ້. ນີ້ມັນເປັນຄືລາຍກັນປ້ອງນີ້ເດ້. ເອົາແບບນັ້ນບໍ່ເນາະ ນ້ອງເສືອທອງເນາະ. ມັນຍັງບໍ່ເຂົ້າກັນຄືວ່າໄດ້ເນາະ ຂ້າງໜຶ່ງແລ້ວ ຂ້າງໜຶ່ງບໍ່ແລ້ວ ຄືວ່າຫັ້ນແຫຼະ. ຫຼາຍຂັ້ນຕອນຢູ່ ເຮືອນຊັ້ນບ້ານຊ່ອງຂອງທາງນ້ອງໆເພິ່ນ ພີ່ນ້ອງເອີຍ. ແຕ່ວ່າປິດຈາກການທາສີນີ້ກະຖືວ່າງາມແລ້ວເນາະ ຖືວ່າໂອເຄແລ້ວ ພີ່ນ້ອງເອີຍ. ບ້ານນ້ອງເພິ່ນຍັງຫຼາຍເຕີບເນາະ. ໃຄແນ່ຊັ້ນ ສີຮອງພື້ນ ສີຮອງພື້ນກັບສີພາຍໃນ ສີຮອງພື້ນກັບພາຍໃນເນາະ. ຢ່າງລະຖັງບໍ່? ຢ່າງລະຖັງ. ພຸ້ນແຫຼະ ພີ່ນ້ອງເອີຍ ຈັ່ງວ່າກັນອີກເທື່ອ. ບັດນີ້ຊິບຸກຂ້າງນອກຂອງທາງບ້ານນ້ອງຖ້ວຍທອງຕໍ່ເນາະນ້ອງເນາະ. ໂດຍ. ເອົາຂ້າງນອກກ່ອນບໍ່? ແມ່ນ ຂ້າງນອກກ່ອນເພິ່ນວ່າ. ເຈົ້າຂອງເພິ່ນໄດ້ເວົ້າອີກເດ້ ຂ້າງນອກກ່ອນ ເອົາໄວ້ ງາມຂ້າງນອກກ່ອນ ມັນຈັ່ງຄືເນາະ. ມັນຈັ່ງຄື ແລ້ວ ແລ້ວເດ້ນີ້ເນາະ. ໃສ່ເພິ່ນຢູ່ ເພິ່ນຢາກໃຫ້ເຮືອນເພິ່ນແລ້ວແຫຼະ ຢ່າໃຫ້ຄືໝູ່ເນາະ ຢ່າໃຫ້ຄືໝູ່ນະ. ໂອ້ ແລ້ວແລ້ວ ບໍ່ ຜູ້ໃດໄກມາກໍຊິແລ້ວແລ້ວນີ້ ຜູ້ໃດເດ້ ບອກແລ້ວແລ້ວບໍ່? ໂອ້ຍ ຄັນຂ້ອຍບໍ່ເຈັບຫົວນີ້ຂ້ອຍຍັດເຮືອນຂ້ອຍແລ້ວກ່ອນ. ເນາະ ຕ້ອງຍອມຮັບໄດ້ເນາະ ໃຜຊິເຮັດເຮືອນເຈົ້າກ່ອນວ່າຊັ້ນເດ້. ນ້ອງສະຫຼາຂ້ອຍກໍຢາກເຮັດເຮືອນຂ້ອຍແລ້ວວ່າຊັ້ນ ທາງນີ້ກໍໄດ້ເນາະ. ໃຫ້ແລ້ວເດ້ຊັ້ນເນາະ. ໂຢ ກອງຂີ້ດິນບັກຫຼາຍເນາະ ນ້ອງເສືອທອງເນາະ. ຂີ້ດິນຊາຍບັກຫຼາຍເນາະ ລາງເທື່ອທີ່ເຮົາຍາດມາເຮັດນະ ບໍ່ໄດ້ ໄດ້ຕື່ມກັນອີກເນາະ. ຮຸບໃສ່ນ້ອງສະຫຼາເບິດ ພີ່ນ້ອງເອີຍ ໄປກ່ອນນະເນາະ. ປູນກັບນ້ອງສະຫຼາຍາດໄປເບິດເພິ່ນແນ່. ຍັງເຫຼືອ 27 ສອບ ເຫຼືອ 27 ສອບ ແມ່ນ. ອັນນັ້ນແຫຼະ ປູນແດງ 28 28 ທັງປູນແດງ. ນີ້ລະເທຫົວຄັນໄດ ຄັນໄດບໍ່? ປູນແດງເຮົາບໍ່ໄດ້ໃຊ້ຈັກສອບເດ້ ປູນແດງເອົາໄວ້ຖ້ວຍທອງໝົດເດ້. ເພິ່ນເທໝົດ ກໍຄັນໄດຕົວນີ້ມາເອົາເລີຍ. ບລັອກນີ້ເອົາຕົວນັ້ນແຫຼະ. ຕົວນີ້ບໍ່ພໍ ເອົາຕົວນັ້ນຕື່ມ. ນັ້ນແຫຼະພີ່ນ້ອງເອີຍ ເອົາແລ້ວເນາະ ແລ້ວແຫຼະເນາະ ເຮົາແລ້ວເດ້ ເອົາໂລດເນາະ ເອົາ. ເນາະ ເອົາ. ໂຈ້ ຫຼາຍເຕີບແລ້ວເນາະ ວ່າແລ້ວກໍນ້ອງໆເພິ່ນ ນ້ອງຊາລານີ້ບໍ່ຢາກເວົ້າກໍ ມັນຫາກຫຼາຍເຕີບໄດ໋ພີ່ນ້ອງເອີຍເນາະ. ມີແຕ່ເອົາສີມາທານີ້ກໍສຳເລັດແລ້ວນີ້ ກັບອັນນ່າປະຕູນະ. ສ່ວນ ແມ່ນ ສ່ວນນ້ອງຖ້ວຍທອງນີ້ຍັງຫຼາຍເຕີບຢູ່ ນ້ອງຖ້ວຍທອງນີ້ ເຕີບໜຶ່ງ ຄຳຫຼາຍຄົນຄືຊຸດກ່ອນນະ ບໍ່ມີບັນຫາເນາະ. ວຸ່ນ ວຸ່ນ ວຸ່ນຢູ່ ຄັກຢູ່. ນ້ຳໄດ້ເດີ. ໄດ້ ໄດ້ ໄດ້. ເອົາ ພໍ່ແມ່ພີ່ນ້ອງເອີຍ ຄືຊິປະມານນີ້ແຫຼະເນາະ ທາງບ່າວຈິດເອງກໍຊິໄດ້ຈົບຄລິບກ່ອນ. ຖືວ່າຍັງຫຼາຍຢູ່ ສ່ວນທາງບ້ານນ້ອງຖ້ວຍທອງເນາະ ໄດ້ຂັ້ນຕອນຢູ່ ຈະເປັນໃນເລື່ອງຊາຍເນາະ ຊາຍບໍ່ພໍແດ່ ແລ້ວກໍໃນເລື່ອງຂອງທາງບ້ານນ້ອງຊາລານີ້ກໍຍັງຫຼາຍຢູ່ເນາະ. ເອົາ ຈັ່ງວ່າກັນໄປອີກເທື່ອເດີພີ່ນ້ອງເດີ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ພຸ້ນແຫຼະ ພຸ້ນຈະເປັນໃນເລື່ອງການໂບກການສາບພາຍໃນພາຍນອກ ແລ້ວກໍຈະເປັນປະຕູເນາະ ເຮືອນຊານລານແປ້ນເນາະ ຂອງທາງນ້ອງຖ້ວຍທອງກໍຍັງຫຼາຍ. ຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ເອົາ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.